ທີ່ຫໍວັດທະນະທຳແຫ່ງຊາດ, ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ, ສະມາຄົມໃຫຍ່ຊາວຫວຽດນາມ ແລະ ສະມາຄົມນັກທຸລະກິດຫວຽດນາມ ໄດ້ຈັດງານແຂ່ງຂັນສິລະປະມະຫາຊົນໃນວົງຄະນະຍາດຊາວຫວຽດນາມທີ່ອາໄສຢູ່ລາວ. ເພື່ອສະເຫຼີມສະຫຼອງວັນເກີດຂອງປະທານໂຮຈິມິງຄົບຮອບ 135 ປີ ແລະ ຊຸກຍູ້ຂະບວນການວັດທະນະທຳ, ສິລະປະໃນວົງຄະນະຍາດຊາວຫວຽດນາມຢູ່ລາວ, ໂດຍການເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາການນຳຂັ້ນສູງຂອງພັກ, ລັດ, ພ້ອມດ້ວຍພີ່ນ້ອງຊາວຫວຽດນາມທີ່ອາໄສຢູ່ລາວ ແລະ ມວນຊົນເຂົ້າຮ່ວມ. ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ກ່າວວ່າ, ງານແຂ່ງຂັນຄັ້ງນີ້ເປັນໂອກາດເພື່ອເຮັດໃຫ້ຊາວຫວຽດນາມທີ່ອາໄສຢູ່ລາວໄດ້ພ້ອມກັນຫວນຄືນບຸນຄຸນ ບັນດາການປະກອບສ່ວນອັນຍິ່ງໃຫຍ່ຂອງປະທານໂຮຈິມິງ, ປຸກລະດົມຄວາມຮັກບ້ານເກີດເມືອງນອນ, ຮັດແໜ້ນນ້ຳໃຈສາມັກຄີລະຫວ່າງສອງຊາດລາວຫວຽດນາມ. ເຖິງວ່າເພິ່ນຈະຈາກໄປແລ້ວ, ແຕ່ເພິ່ນຍັງໄດ້ປະໄວ້ບັນດາມໍລະດົກອັນລ້ຳຄ່າທີ່ສຸດໃຫ້ແກ່ປະຊາຊົນຫວຽດນາມ ຄື ຍຸກສະໄໝໂຮຈິມິງ, ພາລະກິດໂຮຈິມິງ, ແນວຄິດ, ຄຸນສົມບັດສິນທຳ ແລະ ແບບວິທີຂອງໂຮຈິມິງ ແລະ ສຳລັບສອງຊາດຫວຽດນາມ ແລະ ລາວ ແມ່ນສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ, ສະເໝີຕົ້ນສະເໝີປາຍ, ສົດໃສ ແລະ ບໍ່ມີວັນຈືດຈາງ. ລາຍການແຂ່ງຂັນສິລະປະໃນຄັ້ງນີ້ ໄດ້ຄັດເລືອກເອົາ 16 ລາຍການທີ່ຜ່ານເຂົ້າຮອບ ຈາກທັງໝົດ 49 ລາຍການແຂ່ງຂັນໃນຮອບຄັດເລືອກ. ໃນ 16 ລາຍການສະແດງປະກອບມີສີ່ປະເພດ ຄື ຮ້ອງເພງດ່ຽວ, ຮ້ອງເພງຄູ່, ຮ້ອງເພງລວມໝູ່ ແລະ ການຟ້ອນ. ໃນບັນດາລາຍການຕ່າງໆ ແມ່ນການສະແດງສິລະປະທີ່ມີຄວາມຟົດຟື້ນ ແລະ ມີຫົວຄິດປະດິດສ້າງ, ຊຶ່ງເປັນຫົວໃຈຂອງຊາວຫວຽດນາມທີ່ສື່ສານຜ່ານອອກມາດ້ວຍບັນດາບົດເພງ, ບົດຟ້ອນ ແລະ ຂັບລຳ ທີ່ເປັນເອກະລັກຂອງຊາດ. ນອກຈາກເປັນການປະກອບສ່ວນໃນການຍົກສູງຊີວິດທາງດ້ານຈິດໃຈ, ວັດທະນະທຳຂອງວົງຄະນະຍາດແລ້ວ, ຍັງເປັນໂອກາດເພື່ອໃຫ້ບັນດາອົງການ, ພາກສ່ວນ, ອົງການຈັດຕັ້ງຕ່າງໆ ເພີ່ມທະວີຄວາມສະໜິດສະໜົມກັນ, ປະກອບສ່ວນເຂົ້າໃນການກໍ່ສ້າງວົງຄະນະຍາດຊາວຫວຽດນາມຢູ່ລາວໃຫ້ມີຄວາມເຂັ້ມແຂງ ແລະ ສາມັກຄີອີກດ້ວຍ.